VTS CCTV ຂໍນຳສະເໜີໃນການຕິດຕັ້ງລະບົບເຄື່ອງ CCTV ຜ່ານໂທລະສັບມືຖື. ອັນດັບແລກເນາະ ເຮົາຕ້ອງມີເຄື່ອງອຸປະກອນສຳລັບຮອງຮັບແອກາດ ຄືວ່ານີ້ເປັນອິນເຕີເນັດເນາະ ເຂົາເອີ້ນວ່າລາວເຕີເນາະ. ລາວເຕີອິນເຕີເນັດລຸ້ນນີ້ສາມາດຮອງຮັບໃສ່ແອກາດລະບົບ 3G ກັບ 4G ໄດ້ ແລ້ວແຕ່ຍີ່ຫໍ້ທີ່ເຮົາຈະເລືອກລາວເຕີມາ. ໂຕນີ້ເປັນຍີ່ຫໍ້ TP-Link ເນາະ ທາງບໍລິສັດເຮົານຳເຂົ້າມາໃຊ້ກັບຄູ່ອຸປະກອນຂອງລະບົບເຄື່ອງບັນທຶກ DVR ເນາະ CCTV. ລາວເຕີໂຕນີ້ຈະແຈກໄດ້ປະມານສີ່ຫົວເນາະ ສີ່ຫົວ ແຕ່ວ່າເຮົາຕ້ອງມີອຸປະກອນໂຕນີ້ເປັນໂຕນຳຂອງອິນເຕີເນັດ ສຽບສາຍລາວເຕີຂອງສາຍແລນເນາະ ໃສ່ເຄື່ອງລາວເຕີ ຊ່ອງສີເຫຼືອງເນາະ. ຊ່ອງສີຟ້ານີ້ມັນເປັນຊ່ອງທີ່ວ່າ ຄັນເຮົາມີສາຍອິນເຕີເນັດເປັນລຸ້ນສາຍເຂົ້າໄປແຈກ Wi-Fi ໂຕນີ້ຈະເປັນລາວເຕີ Wi-Fi ສາມາດແຈກໃຊ້ໄດ້ກັບເຄື່ອງບັນທຶກ ແລ້ວກະຈະເປັນໃຊ້ໄດ້ກັບ Wi-Fi ແຈກ. ນີ້ດ້ານຫຼັງຂອງເຄື່ອງ DVR ມັນຈະມີຊ່ອງສຽບຂອງສາຍແລນເນາະ ເຮົາກະສຽບອຸປະກອນໃຫ້ຄົບ. ຫຼັງຈາກສຽບຈາກລາວເຕີເນາະ ອອກມາໃສ່ DVR ເນາະ ມັນກະຈະແລ່ນເປັນໄຟສີສົ້ມແລ່ນກະພິບກະພິບເນາະ ເປັນສັນຍານຂອງລະບົບອິນເຕີເນັດເນາະ.